ຢາກຖາມວ່າທາງບ່າວພັດໄຊມີງົບເທົ່າໃດແລ້ວ ຄືວ່າມີງົບນຳເຈົ້າຫຼາຍກວ່າໝູ່ວ່າຊັ້ນນະ. ງົບມັນນ້ອງນ້ອຍນີ້ບໍ່? ໂດຍ ເລື່ອງການຜ່າຕົງຜ່າຕັດ ດຽວຊິເວົ້າໃຫ້ອັນນັ້ນເລີຍມື້ນີ້. ກະນຳຂ້ອຍຕອນນີ້ກະປະມານ 14,000 15,000 ນີ້ແຫຼະ. 14,000 15,000 ເວົ້າງ່າຍໆກະ ຈຳນວນນີ້ 14,000 ບໍ່? ໂດຍ ມາມອບໃຫ້ນ້ອງເພິ່ນແຫຼະ ມາຮັກສາ ໂດຍ ຮັກສາຕົວກ່ອນວ່າຊັ້ນ. ອັນນີ້ເລື່ອງລົດເລື່ອງລາງແລ້ວກໍຄ່ອຍວ່າກັນ ໂດຍ ຮັກສາຕົວເຈົ້າຂອງກ່ອນລາວ. ໂດຍ ກໍເລີຍແຈ້ງນ້ອງເພິ່ນພຽງນີ້ແຫຼະ. ເປີດໂລດແຫຼະ ເປີດໂລດ ບໍ່ເປັນຫຍັງດອກ. ໂດຍ 6 ລ້ານ ກໍມີຢູ່ 6 ລ້ານນ້ອຍເນາະ. ແມ່ນ ເວົ້າຕີເລກກົມໆກະ ທາງທ່ານໝໍ 6 ລ້ານວ່າໃຫ້ເອົາໄປກວດຢູ່ໂຮງໝໍ ແລ້ວກະນັດມື້ຜ່າຕັດລາວວ່າ. ກະແນມໄປກວດຫຼາຍບ່ອນກະຢ່າ ຄະແນນບໍ່ຜ່າຕັດແລ້ວກະປົວບໍ່ໄດ້ຄືເກົ່າລາວວ່າ. ມີແຕ່ຜ່າຕັດທາງດຽວລາວວ່າ. ກວດກະກວດ ກວດຊື່ໆລາວວ່າ. ທາງນ້ອງກໍໄດ້ລົມແລ້ວເນາະ. ແມ່ນ ເຮົາລົມແລ້ວ ແຕ່ວ່າເຮົາບໍ່ມີງົບເຮົານະ. ທາງໝໍໃຫຍ່ເພິ່ນ ໂດຍ ເພິ່ນເວົ້າເລື່ອງງົບການຜ່າຕັດນີ້ ຄ່າຜ່າຕັດນະ 3 ລ້ານກີບລາວວ່າ. ແມ່ນ 5,000 ບາດ ສະເພາະອັນໃນການຜ່າຕັດ. ແມ່ນ ອັນນີ້ເປັນເຄສທີ່ວ່າອະນາຖາເດ້ ເຮົາເວົ້າເພິ່ນວ່າເຄສອະນາຖາ. ຍົກຕົວຢ່າງວ່າ ອັນເພິ່ນຊ່ອຍເຫຼືອນະ ເພິ່ນຊ່ອຍເຫຼືອເປັນເຄສອະນາຖາ ເປັນລາຄາຖືກ. ພີ່ນ້ອງເອີຍ ສຳລັບຄລິບນີ້ກໍຢູ່ດີມີແຮງ ພີ່ນ້ອງປຶກສາຫາລືກັນ. ຕອນນີ້ຫຼັກໆກໍມີແຕ່ສອງໜຸ່ມເພິ່ນເນາະ. ໃຊ່ແລ້ວ ໜຸ່ມໜຶ່ງເຖົ້າໜຶ່ງ ພີ່ນ້ອງເອີຍເນາະ. ມີເງິນມີງົບນ້ອງນ້ອຍເຮົາ ກະບ່າວນິວກະຍັງບໍ່ມີນະພີ່ນ້ອງເນາະ ແຕ່ກະຊິຊ່ອຍເຫື່ອຊ່ອຍແຮງ ຄົ້ນຫາທາງ ທີ່ຊ່ອຍ ປິ່ນປົວເນາະພີ່ນ້ອງເນາະ ຮັກສາ ກັນ ເປັນການດີແລ້ວ. ເອົາ ພີ່ນ້ອງເອີຍ ເປີດຄລິບມາແບບຕະຫຼົກແດ່ເນາະພີ່ນ້ອງເນາະ. ຕະຫຼົກແດ່ ພີ່ນ້ອງເອີຍ ເອົາ ຫຍອກກັນເດີພີ່ນ້ອງເດີເນາະ. ກະເອົາ ກາບທັກທາຍສະບາຍດີເດີພີ່ນ້ອງເອີຍເນາະ ທັກທາຍສະບາຍດີຢູ່ທົ່ງໄຮ່ທົ່ງນາພີ່ນ້ອງເອີຍ ມື້ນີ້ກະໄດ້ເນາະພີ່ນ້ອງເນາະ. ເອົາ ປະທານ ອັນ ຂໍອັນເຈົ້າມານັ່ງນີ້ແດ່ ຢາກມີເລື່ອງຢາກໂອ້ຢາກລົມນຳ ເລື່ອງທີ່ວ່າເຮົາຫຼາຍສິ່ງຫຼາຍຢ່າງແຫຼະ ມີແນວຢາກໂອ້ຢາກລົມນຳຜູ້ຫຼັກຜູ້ໃຫຍ່ຢູ່ພີ່ນ້ອງເອີຍເນາະ. ທາງພີ້ ພີ້ ທາງພີ້ ມັນແຈ້ງກວ່າ. ຫັນຊ້າຍຫັນຂວາຢູ່ ເຮົາກໍໄດ້ ຢ້ານວ່າບໍ່ແຈ້ງວ່າ. ໂດຍ ເບື້ອງນີ້ແຫຼະແຈ້ງ. ແຈ້ງບໍ່? ໂດຍ ແຈ້ງ ແຈ້ງກວ່າເບື້ອງນັ້ນຢູ່. ໂອ້ຍ ເຮັດຢູທູບໄປ ເຮັດໄປເຮັດມາ ຫຼືວ່າບໍ່ມີຮອດຄ່າຕັ້ງກ້ອງບາດນີ້ ບ່າວນິວ ພີ່ນ້ອງເອີຍ ແຮ່ງໜັກໜາໄປເລື້ອຍໆ. ສະບາຍດີໝົດທຸກຜູ້ທຸກຄົນເນາະພີ່ນ້ອງເນາະ. ຈົ່ມໄປສັງແລ້ວ. ນຶກວ່າ FC ເພິ່ນທັກມາຢູ່. ໂດຍ ເພິ່ນວ່າແນວໃດ? ວ່າຊວນຫຼິ້ນນັ້ນ ການພະນັນ ການພະນັນ ມັກກະລະເພິ່ນວ່າ ມັກກະລະ ເວັບເພິ່ນວ່າ ເວັບການພະນັນ ບັກຄະລະເພິ່ນວ່າບໍ່? ບັກຄະລະ. ບໍ່ຮູ້ຊະເພິ່ນ ຜີເຂົ້າ ຜີອັນພາໂລເຂົ້າເພິ່ນນະ ຫາຊວນໄດ້ແຕ່ໝູ່. ໜັກແທ້ໆນີ້ ໜັກແລ້ວໝູ່ນີ້ນະ. ເຂົ້າ ເຂົ້າ ເຂົ້າຊິໜັກ. ພາໂລບໍ່? ເຂົ້າດິນ ພາໂລ ມັກກະລະ ພາໂລ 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 ກິນແລ້ວກໍພາໝູ່ພວງ ພາໂລຫຍັງວະ? ກິນພາໂລ ກິນພາໂລ ພາໂລຢ່າງດຽວ ພາໂລຢ່າງດຽວ. ພາໂລຢ່າງດຽວ ເຫັນນະກະຢາກເບິດ ຊື້ໄປແລ້ວບໍ່ໄດ້ເບິດ. ກິນສອງອັນ ພາໂລ ສົ່ງມາອີກແລ້ວ. ຕາຍແລ້ວ ບໍ່ແມ່ນວ່າເປັນນີ້ ນີ້ແຕ່ວ່າ FC ຕັວຍົງ ໂອ້ ຂອບໃຈຫຼາຍໆເດີເນາະ. ໂດຍ ກະດີໄດ໋ ເພິ່ນເບິ່ງຮັບຊົມຄລິບຢູ່. ໂດຍ ເໜັບນ້ອງນ້ອຍແດ່ ເອົາລະ ກະເປີດຄລິບມາໃນບັດນີ້ພີ່ນ້ອງເອີຍເນາະ ກະນັ່ງໂອ້ນັ່ງລົມກັນ. ໂດຍ ຊິເລີ່ມຕົ້ນແລກເນາະ ເລື່ອງຈັບປະເດັນເລື່ອງນ້ອງນ້ອຍນະພີ່ນ້ອງເນາະ. ກະຢາກຖາມວ່າທາງບ່າວພັດໄຊມີງົບເທົ່າໃດແລ້ວ ຄືວ່າມີງົບນຳເຈົ້າຫຼາຍກວ່າໝູ່ວ່າຊັ້ນນະ. ງົບມັນນ້ອງນ້ອຍນີ້ບໍ່? ໂດຍ ເລື່ອງການຜ່າຕົງຜ່າຕັດ ດຽວຊິເວົ້າໃຫ້ອັນນັ້ນເລີຍມື້ນີ້. ກະນຳຂ້ອຍຕອນນີ້ກະປະມານ 14,000 15,000 ນີ້ແຫຼະ. 14,000 15,000 ເວົ້າງ່າຍໆກະ 14,000 ບໍ່? ໂດຍ. ເວົ້າເປະໆເນາະ. ຄ່າເຫຼືອນຳ 100 200 ເນາະ. ແມ່ນ. ກະ 14,000 ເດີພີ່ນ້ອງເດີເນາະ ກັບບ່າວພັດໄຊ. ກະຄືໄດ້ຍິນວ່າປະທານປ້ອງກະມີມາຄືເກົ່າບໍ່? ມີມາອີກບໍ່? ງົບນະບໍ່? ໂດຍ. ທາງອ້າຍນັ້ນ ງົບໃນສ່ວນນ້ອງເພິ່ນນີ້ມີແຕ່ດົນແລ້ວ. ໂອ້. ແຕ່ຍັງບໍ່ໄດ້ແຈ້ງນ້ອງເພິ່ນຊື່ ໆ. ໂດຍ. ງົບນຳອ້າຍນີ້ມີຢູ່ 6 ລ້ານ. ອໍ ແຕ່ວ່າ ໂດຍ ໂດຍ. ໂຕນີ້ນັ້ນ ທີແລກທາງອ້າຍເພິ່ນວ່າໃຫ້ຊື້ລົດຈັກ. ໂດຍ. ເປັນງົບທີ່ຈະເປີດສົມທົບ. ໂດຍ. ແລ້ວວັນນີ້ແຫຼະ ທາງອ້າຍເພິ່ນເຫັນໃນຄລິບ ກໍວ່ານ້ອງເພິ່ນບໍ່ສະບາຍ. ໂດຍ. ແລ້ວວັນນີ້ແຫຼະ ທາງອ້າຍເພິ່ນເລີຍປ່ຽນ ເອົາງົບຈຳນວນນີ້ແຫຼະ ມາມອບໃຫ້ນ້ອງເພິ່ນແຫຼະ ມາຮັກສາ. ໂດຍ. ຮັກສາຕົວກ່ອນວ່າຊັ້ນ. ອັນນີ້ເລື່ອງລົດເລື່ອງລາງ ແລ້ວກໍຄ່ອຍວ່າກັນ. ໂດຍ. ຖ້າຫາກວ່າຮ່າງກາຍເຮົາມັນບໍ່ແຂງແຮງ ເຮົາກະຊື້ລົດໄປມັນກະບໍ່ມີຄວາມໝາຍແລ້ວ. ໂດຍ. ຄັນວ່າຊື້ມາກະຂີ່ບໍ່ໄດ້ຕິ. ແມ່ນ ເພາະສະນັ້ນແລ້ວແຫຼະ ຮັກສາໂຕເຈົ້າຂອງກ່ອນລາວ. ໂດຍ. ກະເລີຍແຈ້ງນ້ອງເພິ່ນຊ່ວງທ່ຽງນີ້ແຫຼະ. ເປີດໂລດແຫຼະ ເປີດໂລດ ບໍ່ເປັນຫຍັງດອກ. ໂດຍ. 6 ລ້ານ. ກະມີຢູ່ 6 ລ້ານເນາະ. ແມ່ນ. ເວົ້າຕີເລກກົມໆກະ 6 ລ້ານກັບ 9,000 ເນາະ. ກະຊິປະມານນັ້ນແຫຼະ. 9,000 ເງິນບາດກໍໄດ້. ໂດຍ ເງິນບາດ. ກະເວົ້າເງິນກີບຊະເນາະ ບ່າວພັດໄຊມີອັນ 14,000. ໂດຍ. ບ່າວຕູນມີ 6 ລ້ານ ພີ່ນ້ອງເອີຍເນາະ. ກະລວມໆກັນກະຕົກຢູ່ 20,000 ປາຍໆເນາະ ພີ່ນ້ອງເນາະ. 20,000 ກວ່າໆໜ້ອຍໆ ພີ່ນ້ອງ 20,000 ໜ້ອຍໆ. ກະມີແຕ່ທາງເຮົາເນາະ ຊິປຶກສາຫາລືທັງອ້າຍທັງໝູ່ທັງຄູ່ເລີຍເນາະ. ກະເຮົາໄດ້ລົມກັບດັອກເຕີໃຫຍ່ ທີ່ວ່າເປັນດັອກເຕີຢູ່ໂຮງໝໍກຸ່ມເນາະ. ເປັນຄົນທີ່ວ່າທັງປ້າທັງແມ່ເຮົາຄຸ້ນເຄີຍ ແລ້ວກະທັງແມ່ເຮົາກະແລ່ນກະຕືລືລົ້ນໃຫ້ຫັ້ນນະ. ເພິ່ນເບິ່ງໃນຄລິບນີ້ແຫຼະ. ກະຍັງບໍ່ຕົກລົງນຳເພິ່ນວ່າຊິຜ່າຕັດເນາະ ຫຼືວ່າແນວໃດເນາະ ພີ່ນ້ອງເນາະ. ມີແຕ່ທາງບ່າວນິວກະໄປຖາມເບິ່ງຫາຮ່ອງຫາຮອຍມັນ ພີ່ນ້ອງເອີຍເນາະ ວ່າຖາມຄຳແນະນຳນະ ແລະຊິເຮັດຈັ່ງໃດ ເປັນຈັ່ງໃດ ນັ້ນນີ້ ຜົນກວດອອກມາແບບນີ້ ມັນເປັນແນວນີ້ຫັ້ນນະ. ແລະເພິ່ນມີແຕ່ໃຫ້ຄຳແນະນຳວ່າ ເລື່ອງການໃຫ້ມັນແນ່ຊັດນີ້ຕ້ອງວ່າ ຕັດສິນໃຈໃຫ້ມັນແນ່ຂາດ ໃຫ້ໄປອັນກວດຢູ່ໂຮງໝໍເພິ່ນ ເພິ່ນວ່າ ໃຫ້ໄປກວດນຳເພິ່ນ ແລະເພິ່ນຊິເຮັດເປັນເຄສຂອງເພິ່ນເລີຍ ແລະເພິ່ນຊິດຳເນີນໃຫ້ ມັນເປັນໂລກຫຍັງ ໂລກນັ້ນນີ້ຫັ້ນນະ. ແລະເພິ່ນບອກວ່າ ບໍ່ຕ້ອງໄປກວດຫຼາຍບ່ອນດອກ ລາວວ່າ ຄະແນນວ່າຊິໄປ ອັນ ເພິ່ນວ່າ ເຮົານີ້ນະ ອັນ ຖາມເພິ່ນວ່າ ຄັນໄປເຮັດຢູ່ໄທມັນ ອັນນະບໍ່ ວ່ານະ. ແລ້ວເພິ່ນວ່າ ໂອ້ຍ ຄະແນນໄປເຮັດຢູ່ໄທມັນໝົດຫຼາຍໄດ໋ ເພິ່ນວ່າ ຄະແນນວ່າໄປກວດຊື່ໆກໍໝົດສອງສາມໝື່ນ ເພິ່ນວ່າ. ກັບທາງເຮົາກໍມີອັນນັ້ນນະ ອີ່ຫຍັງກໍປະສົບການຈາກໂຕນີ້ມາແດ່ນະ ເອື້ອຍທາງບ່າວນິວກໍເປັນ. ໂດຍ. ເນາະ ເອື້ອຍກົກບ່າວນິວເປັນຄືກັນ. ກ້ອນເບົ້າໃນມົດລູກນີ້ແຫຼະ ຄ້າຍໆກັນເດ້. ອັນ ແມ່ນ ໃນປີກມົດລູກ ອັນນີ້ກໍໃນປີກບໍ່? ໂດຍ. ໂອ້ຍ ອັນດຽວກັນ. ແຕ່ວ່າ ຄະແນນມັນເຂົ້າຂ່າຍມະເຮັງນີ້ ໂອ້ ໄດ້ຍົກມົດລູກ ມົດລູກເລີຍ ຕັດຖິ້ມແລ້ວແຫຼະ. ແມ່ນ. ບໍ່ມີສືບພັນແລ້ວ. ແມ່ນ. ຕ້ອງໄດ້ລູກໄດ້ຜົວ ຕາຍແລ້ວຜົວ. ເພິ່ນແນະນຳເນາະ ເພິ່ນແນະນຳແບບນີ້ ທາງທ່ານໝໍເພິ່ນວ່າ ໃຫ້ເອົາໄປກວດຢູ່ໂຮງໝໍ ແລ້ວກະນັດມື້ຜ່າຕັດ ລາວວ່າ. ຄະແນນໄປກວດຫຼາຍບ່ອນກໍຢ່າ ຄະແນນບໍ່ຜ່າຕັດ ແລ້ວກະປົວບໍ່ໄດ້ຄືເກົ່າ ລາວວ່າ ມີແຕ່ຜ່າຕັດທາງດຽວ ລາວວ່າ. ກວດກໍກວດ ກວດຊື່ໆ ລາວວ່າ. ທາງນ້ອງກໍໄດ້ລົມແລ້ວເນາະ. ແມ່ນ ເຮົາລົມແລ້ວ ແຕ່ວ່າເຮົາບໍ່ມີງົບເຮົານະ. ທາງໝໍໃຫຍ່ເພິ່ນ. ໂດຍ ເພິ່ນເວົ້າເລື່ອງງົບການຜ່າຕັດນີ້ ຄ່າຜ່າຕັດນະ 3 ລ້ານກີບ ລາວວ່າ. ແມ່ນ 5,000 ບາດ. ສະເພາະອັນໃນການຜ່າຕັດ. ແມ່ນ ອັນນີ້ເປັນເຄສທີ່ວ່າອະນາຖາເດ້ ເຮົາເວົ້າເພິ່ນວ່າເຄສອະນາຖາ ຍົກຕົວຢ່າງວ່າ ອັນເພິ່ນຊ່ອຍເຫຼືອນະ. ເພິ່ນຊ່ອຍເຫຼືອເປັນເຄສອະນາຖາ ເປັນລາຄາຖືກ. ຈຳນວນເງິນ 3 ລ້ານນີ້ ເພິ່ນກໍແບ່ງກິນນ້ຳກິນໃນຄົນ ອັນຜູ້ຊ່ອຍລາວນະ ຄົນລະຫ້າຫົກແສນໜຶ່ງ ລາວວ່າ. ຄ່າຜ່າຕັດນະ. ແລ້ວບັດນີ້ເຮົາມາເສຍຈຸດຫຼັກໆເລີຍ ເຮົາມາເສຍຄ່າຢາມື້ລະສີ່ຫ້າແສນ ລາວວ່າ. ພັກຟື້ນນີ້ປະມານທິດໜຶ່ງ ລາວວ່າ. ຄ່າຫ້ອງຄ່າຢາແດ່ເນາະ. ແມ່ນ. ຄ່າກິນນັ້ນແຫຼະເນາະ. ແລະລາວເວົ້າວ່າ ເຄສທີ່ເຄີຍຜ່າຕັດນຳລາວມານະ ໝົດປະມານໝື່ນນ້ອຍໆ ລາວວ່າ. ແມ່ນ ໝື່ນປາຍໆ. ແມ່ນ. ຕາມພະຍາດວ່າຊັ້ນ. ໂດຍ. ເນາະ. ຕາມພະຍາດ ຕາມຂາດເລືອດບໍ່ ຫຼືບໍ່ຂາດແຫຼະ. ແຕ່ຜ່າຕັດກະຖາມວ່າຍາກບໍ່ ກະບໍ່ຍາກລາວວ່າ ກະເປັນແນວໃດລາວວ່າ ເປັນເຄສທີ່ວ່າມັນບໍ່ມີຄວາມສ່ຽງສູງປານໃດບໍ່ລາວວ່າ. ເຮົາກໍບໍ່ແນ່ໃຈນະ. ຄະແນນໄປຜ່າຕັດຢູ່ໄທນີ້ໝົດລະດັບ 200,000 ກວ່າບາດພຸ້ນໃດ໋ 200,000 300,000 ພຸ້ນໃດ໋ ເອື້ອຍເຮົານະ. ແມ້ແຕ່ອັນເຂົ້າອັນອຸໂມງເອັກຊະເຣຊື່ໆນະ ໝົດ 20,000 ບາດ. ໄປກວດຕອນນະຮະ ແລ້ວກໍແພງຢູ່ເດ້ ແພງໄດ໋ ແພງ ແພງ. ໃນເຂດນ້ອງນ້ອຍນີ້ມັນບໍ່ໄດ້ເຂົ້າຕິ ພວກໂຮງໝໍ ອຸໂມງນີ້ ມີເຂົ້າແຄ່ກວດພາຍໃນຊື່ໆ. ອັນດຽວກັນ. ຮະ? ເອື້ອຍຂ້ອຍກໍເປັນແບບນ້ອງນ້ອຍ. ມັນຕ້ອງເຂົ້າອຸໂມງໜ້ອຍເນາະ. ແຕ່ວ່າແມ່ຂ້ອຍໄປກວດຫັ້ນກະ ແມ່ຂ້ອຍກໍເປັນ ແລ້ວກໍຈະຜ່າຕັດກ້ອນເບົ້ານີ້ແຫຼະ ສອງເທື່ອ. ໂດຍ. ເທື່ອແລກຫັ້ນກໍມັນເປັນໃນປີກ ແລ້ວເທື່ອທີສອງ ມົດລູກ ແລ້ວໃນ ໂດຍ ມົດລູກຖິ້ມ. ແຕ່ວ່າແມ່ເຈົ້າບໍ່ໄດ້ລູກແລ້ວບໍ່? ແມ່ນ. ລາວກໍວ່າໄປກວດ ເຮົາໄປກວດຊື່ໆ ມັນໄປກວດຢູ່ໄທກໍເບິດບໍ່ຫຼາຍປານໃດ. ບໍ່? ປະມານ 2-3 ພັນລາວວ່າ. ໂອ້ ຖືກແລ້ວຊະ ທາງເອື້ອຍບ່າວນິວໄປກວດນະ. ເພາະວ່າເຮົາໄປກວດຊື່ໆ ເຮົາບໍ່ໄດ້ເອົາຢົງເອົາຢາເດ້ ເຮົາແຄ່ຢາກຮູ້ວ່າພະຍາດເຮົາຊື່ວ່າເຮົາເປັນອັນໂຕໃດຫັ້ນນະ ວ່າເຮົາເປັນກ້ອນເບົ້າແທ້ບໍ່. ໂດຍ. ຕາມທີ່ວ່າເພິ່ນເວົ້າມາຫັ້ນນະ. ໂດຍ. ຄັນວ່າແນວນັ້ນກວດໃຫ້ນ້ອງລາວເຮົາກໍເຮັດໄດ້ເນາະ ເນາະ. ກວດພາຍໃນຊື່ ໆ. ແມ່ນ ລາວເຮົາກະ ເວົ້າງ່າຍກະເຮັດເປັນເຄສລາວເລີຍ ແລ້ວກະເຮົາກະໃຫ້ເພິ່ນກວດ ໃຫ້ເພິ່ນຜ່າຕັດໃຫ້ເລີຍນະ. ເຮົາຈັ່ງບໍ່ໄດ້ໄປຫຼາຍບ່ອນ ແລ້ວກໍບໍ່ໄດ້ເປືອງເງິນຜູ້ໃຫຍ່ເພິ່ນຫຼາຍບ່ອນຫັ້ນນະ ເວົ້າງ່າຍໆແນວນີ້ຫັ້ນນະ. ລອງເບິ່ງ. ແມ່ນ ກໍແລ້ວແຕ່ອັນປຶກສາກັນ ປຶກສາອ້າຍເພິ່ນເນາະ ກໍແລ້ວແຕ່ທາງບ່າວນິວກໍເວົ້າຫຼາຍບໍ່ໄດ້ ມີແຕ່ແນະນຳກັນເນາະ ເພາະວ່າບ່າວນິວກໍງົບບໍ່ມີນະ. ເປັນການດີແຫຼະ. ໂດຍ. ທາງເຮົາກໍຊ່ອຍຫຍັງບໍ່ໄດ້ຫຼາຍ ກໍຊ່ອຍແນະນຳເລື່ອງໝໍແພດນີ້ແຫຼະ ກັບມັນໃກ້ບ້ານເຮົາແດ່ຫັ້ນນະ ເຮົາກໍແລ່ນກະຕືລືລົ້ນງ່າຍຫັ້ນນະ. ໂດຍ. ຄະແນນໄປພຸ້ນນະ ບໍ່ແມ່ນງ່າຍເດ້ ຄ່າຫ້ອງຊື່ໆກໍມື້ລະໝື່ນ. ບໍ່ ເຮົາກໍບໍ່ໄດ້ວ່າຊິໄປຜ່າຕັດຢູ່ພຸ້ນດອກ. ແມ່ນ. ໄປກວດຊື່ໆ ຄັນວ່າໄປຫັ້ນນະ. ບໍ່ໄດ້ຄັນວ່າໄປຜ່າຕົງຜ່າຕັດດອກ. ໂດຍ. ແຄ່ຢາກພານ້ອງເພິ່ນໄປກວດຢູ່ໄທ ຫຼາຍຄົນເພິ່ນກໍວ່າໃຫ້ພາອັນໄປໄທເພິ່ນວ່າ. ແມ່ນ ດີຢູ່ໄປໄທກະ ໄປກວດຢູ່ໄທເພິ່ນວ່າ ແຕ່ວ່າບ່າວລີເພິ່ນວ່າ ຖາມບ່າວລີຫັ້ນ ລາວວ່າ ຄັນວ່າໄປກວດນີ້ປະມານໝື່ນກວ່າ ລາວວ່າ. ແມ່ນ. ໄປກວດທີ່ວ່ານ້ອງລີຫັ້ນນະ ເຂດນ້ອງລີ. ແຕ່ວ່າຄືນ້ອງນ້ອຍນີ້ກໍບໍ່ຮູ້ວ່າຊິເບິດເທົ່າໃດ. ໂດຍ. ເພາະວ່າໃນກໍລະນີທີ່ຄື ກໍຄືເວົ້າຫັ້ນແຫຼະ ເພາະວ່າຄັນວ່າກ້ອນເບົ້າເນາະ ມັນກໍອີງຕາມ. ແມ່ນ. ອີງຕາມຄືກ້ອນເບົ້ານີ້ ສຳລັບແມ່ຂ້ອຍເພິ່ນໄປຫວ່າງ 2024 ນີ້ກະ 2 ປີຄືນຫຼັງວ່າຊັ້ນຊະ. ໂດຍ. ສ່ຳກັນກັບເອື້ອຍຂ້ອຍ. ແມ່ນ ກໍເປັນກ້ອນເບົ້າຄືກັນ ແຕ່ວ່າເພິ່ນວ່າສະເພາະເຮົາໄປກວດຊື່ມັນເບິດບໍ່ຫຼາຍ. ເພາະວ່າເຮົາບໍ່ໄດ້ອັນເອົາຢົງເອົາຢາຫຍັງເດ້ ເຮົາແຄ່ໄປກວດພາຍໃນ. ແຕ່ບໍ່ມີຫຼາຍໂລກຕິ. ໂດຍ. ຖ້າເຮົາມີອັນໂລກອື່ນແຊກຊ້ອນ. ຄັນມັນໝົດໜ້ອຍກໍດີຄືກັນ ໄປກວດຂອງເພິ່ນກໍຄັກຢູ່. ໂດຍ. ໄປ ຢາກພາເພິ່ນໄປກວດຊື່ໆຫັ້ນນະ ວ່າມັນເປັນກ້ອນເບົ້າແທ້ບໍ່. ໂດຍ. ເພາະວ່າຕອນນີ້ຍັງບໍ່ໝັ້ນໃຈເນາະ. ໂດຍ. ທາງຄລີນິກເພິ່ນກວດຍັງບໍ່ໝັ້ນໃຈບໍ່? ໂດຍ. ຍັງ 50-50 ຢູ່ນະ. ຍັງບໍ່ປານໃດບໍ່? ເພາະວ່ານ້ອງເພິ່ນກໍວ່າຕອນນີ້ກໍວ່າບໍ່ໄດ້ເຈັບບໍ່ໄດ້ຫຍັງລະ. ບໍ່ ມັນບໍ່ເຈັບເດ້ ກ້ອນເບົ້າບໍ່ເຈັບ ບໍ່ເຈັບ ເອື້ອຍຂ້ອຍກໍບໍ່ໄດ້ເຈັບ. ແຕ່ວ່າມັນເມື່ອຍ ແລກໆເລີຍມັນເມື່ອຍ ແລະເລືອດອອກຫຼາຍ ແລ້ວກໍຖ່າຍຍ່ຽວ ຍ່ຽວນີ້ຊິບໍ່ຫຼາຍແມ່ນບໍ່ນາງ? ຫຼາຍເດ້. ຫຼາຍບໍ່? ຫຼາຍ. ຢາກຊະ ຈັ່ງໃດ ແລ້ວແຕ່ເຄສ. ແລ້ວແຕ່ເລືອດກໍບໍ່ໄດ້ອອກຫຼາຍໂຕເນາະ ມັນອອກມາເປັນຊ່ວງເປັນຊ່ວງຈັ່ງຊີ້ເນາະ ກໍຂໍໂທດນຳ. ໂດຍ. ໃຫ້ນ້ອງນ້ອຍແລ້ວຖາມເພິ່ນຫັ້ນແຫຼະວ່າເປັນແນວໃດຫັ້ນນະ ອາການກໍລອງຖາມນ້ອງເພິ່ນ. ເປັນມື້ ເວົ້າງ່າຍໆກັບມັນ ທີ່ເຮົາຂຶ້ນເດ້ ປະຈະ ມື້ຂຶ້ນເຊໂປນເນາະ ຢ່າງດຽວກັນ ມື້ນັ້ນແຫຼະ ເພາະວ່າເຮົາຂຶ້ນມາຮອດ ເຫັນຄລິບບໍ່ນີ້ ເຫັນຄລິບເບົາລີ ເພາະວ່ານ້ອງເພິ່ນກໍບໍ່ໄດ້ບອກນະພີ່ນ້ອງ ກໍແລ້ວແຕ່ປຶກສາຫາລືເບິ່ງເນາະ ເລື່ອງໝໍເລື່ອງແພດກໍໄດ້ ແຕ່ ວ່ານ້ອງເພິ່ນ ແສດງວ່ານ້ອງເພິ່ນເປັນນັ້ນກ້ອນເບົ້າແທ້ ເຮົາກໍຈັ່ງຄ່ອຍປຶກສາກັນເນາະ ວ່າຊິຜ່າຕັດແບບໃດແບບໃດ ໂດຍ ວ່າກັນຫັ້ນນະ ກະ ວ່າເຮັດທາງງ່າຍນີ້ບໍ່ຍາກດອກ ໂດຍ ເຮົາກໍບໍ່ຍາກ ແຕ່ວ່າຄວາມຄິດຂອງເຮົານີ້ແຕ່ກະ ແຕ່ວ່າ ແມ່ນ ຄັນເຈົ້າເວົ້າກະ ແມ່ນ ມັນກະບໍ່ເປືອງ ມັນບໍ່ເປືອງແດ່ ແລ້ວກະງ່າຍແດ່ຫັ້ນນະ ເຮົາພາໄປສະດວກສະບາຍນະ. ຢູ່ໂຮງໝໍ 109 ເຮົານີ້ບໍ່? ແມ່ນ 109 ນີ້ແຫຼະ ແຕ່ເຄສຕົວຢ່າງເພິ່ນຜ່າຕັດອອກມາກະປອດໄພກະຫຼາຍເຄສແລ້ວໄດ໋ ເຮົາກໍບໍ່ໄດ້ລຶ້ງເດີ ບ່າວນິວບໍ່ໄດ້ລຶ້ງກັບໝໍ ຜູ້ນີ້ ແຕ່ວ່າທາງປ້າບ່າວນິວນີ້ເປັນ ເພິ່ນລຶ້ງນະ ເພິ່ນແນະນຳມານະ. ຄືແບບເຄສຢູ່ເຊໂປນ ເຄສແຂນຫັກນະ ກະທາງບ່າວຈັນກະຊິເອົາມາພີ້ແຫຼະ. ກະເອົາເບີໃຫ້ເພິ່ນແລ້ວຮຽບຮ້ອຍແລ້ວ. ກະເວົ້າງ່າຍມັນກະປອດໄພທຸກເຄສ ເຮົາກະຄ່ອນຂ້າງທີ່ໝັ້ນໃຈຫັ້ນນະ. ກະບໍ່ຍາກເນາະ. ແມ່ນ ເນາະ ກະເພິ່ນກະໜ້າຈະກວດໄດ້ຢູ່ດອກຊ່ຳນີ້. ແມ່ນ ເພິ່ນຈັ່ງໄດ້ເປັນໝໍເປັນແພດຫັ້ນນະ. ແຕ່ກະເວົ້າເລື່ອງຂ້າມໄທກະດີໄດ໋ພີ່ນ້ອງ ອຸປະກອນເພິ່ນທັນສະໄໝ. ໂດຍ ແລ້ວກະ ແຕ່ວ່າມັນແລກມາກັບຄວາມທີ່ວ່າເຮົາໃຊ້ເງິນໄປຫຼາຍໄດ໋. ແມ່ນ ຄ່າໃຊ້ຈ່າຍ. ແມ່ນ. ລອງເບິ່ງ ໄດ້ເບິດ. ແມ່ນ ອັນ ແມ່ນ ປຶກສາກັບບ່າວລີຫັ້ນແຫຼະ ກັບອ້າຍໆທີ່ມີເງິນນີ້ແຫຼະ. ທາງເຮົາກໍໃຫ້ແຕ່ຄຳແນະນຳຊື່ໆດອກ ບໍ່ໄດ້. ດີແລ້ວ ດີແລ້ວເນາະ ກໍຊ່ອຍກັນ. ໂດຍ ຫຼາຍໆທາງນະ. ທັງແມ່ບ່າວນິວກໍອີ່ຕົນ ພີ່ນ້ອງເອີຍ ເພິ່ນກໍຄົ້ນຄວ້າຫາມາ ພີ່ນ້ອງເອີຍ ຫຍັງດີກະ ແຕ່ວ່າເພິ່ນແນະນຳນີ້ ຮາກໄມ້ຮາກຢານີ້ບໍ່ຢາກໃຫ້ກິນເດີ ແຮງກິນແຮງໃຫຍ່. ໂຕພະຍາດໂຕນີ້ແມ່ນບໍ່? ແມ່ນ ຄືເອື້ອຍບ່າວນິວນີ້ຫາ ຄືບ່າວນິວເວົ້າໄປໃນຄລິບກ່ອນໆເນາະ ໃນກ້ອນເບົ້າມັນມີຜົມແດ່ ແລ້ວກໍມີອັນແບບວ່າກ້ອນແຂງໆຫັ້ນນະ ພີ່ນ້ອງເອີຍ. ບ່າວນິວນີ້ເປັນຜູ້ຖືອອກມາແຕ່ຫ້ອງຜ່າຕັດເອງກັບມືນະ. ມັນຄືເປັນແນວນັ້ນເນາະ. ແມ່ນ ຍັງແປກຢູ່ ຜົມມັນເຂົ້າໄປຢູ່ໃນນັ້ນໄດ້ຈັ່ງໃດຫັ້ນນະ. ມັນຍັງງົງຢູ່. ບໍ່ພາເວົ້າເປັນຫຼາຍຫັ້ນແຫຼະ ຢ້ານນ້ອງເພິ່ນຢ້ານ. ບໍ່ ເວົ້າອັນຕົວຢ່າງອັນນັ້ນຊື່ໆ ແຕ່ວ່າອັນນັ້ນກະຜ່າຕັດມາກະບໍ່ເຈັບປານໃດດອກ. ຖ້າທາງເບິ່ງຕົວຈິງວ່າຊັ້ນຊະ ວ່ານ້ອງເພິ່ນເປັນກ້ອນເບົ້າແທ້ບໍ່ຫັ້ນນະ. ແມ່ນໆ. ຕ້ອງໄປກວດເບິ່ງໃຫ້ມັນແນ່ຊັດກ່ອນເນາະ. ບໍ່ແມ່ນກ້ອນເບົ້າ ກະເນື້ອງອກ. ຖ້າຫາກວ່າເປັນພວກກ້ອນເບົ້ານີ້ມັນມີຫຼາຍແບບໄດ໋. ແມ່ນ ມີສາມຊະນິດ. ມັນເປັນຖົງນ້ຳ ມັນຊິເປັນຖົງນ້ຳໃນມົດລູກນຳ. ໂດຍ. ເປັນກ້ອນຄືອັນຫີນ ແມ່ເຮົາເວົ້າ. ແມ່ນ. ເປັນກ້ອນຄືຫີນແບບມັນຊິແຂງໆ ສາກໆ ເຕັມຢູ່ໃນອັນນັ້ນ ເປັນກ້ອນນ້ອຍໆ ນ້ອຍໆ ໆໆ. ຄະແນນວ່າມັນເປັນນ້ຳກະເປັນຖົງຫັ້ນ ຖົງນ້ຳຫັ້ນ ມັນກະຊິບໍ່ອັນຕະລາຍປານໃດພຸ້ນນະ. ຄະແນນເປັນຫີນນີ້ ມັນຊິບໍ່ລະລາຍ. ມັນແຂງ ມັນເຈັບ. ແມ່ນ ຄະແນນວ່າເປັນນ້ຳແລ້ວມັນຊິອັນຕະລາຍ. ຄະແນນເປັນຫີນນະ ງົມເບິ່ງໃນທ້ອງກະເຫັນໂລດ. ບໍ່ ແມ່ນ ຄືເອື້ອຍເຮົານະ ມີຜົມມີຫຍັງ. ບໍ່ຮູ້ປານໃດ ເພາະ ແລະ ອີກອັນໜຶ່ງມັນຊິເປັນກ້ອນເນື້ອເລີຍບໍ ເພິ່ນວ່າ. ບໍ່ມີເລີຍ. ເຊົາເລີຍ ຈັກຊະເນາະ ມາຊິປາດໃຫ້ເດີ ປາດ. ແລະອີກຢ່າງໜຶ່ງ ມັນເປັນກ້ອນເນື້ອເລີຍບໍ ເພິ່ນວ່າ. ກະບໍ່ຮູ້ ໄດ້ຍິນແຕ່ວ່າສອງຢ່າງນີ້ວ່າ. ບາດນີ້ກໍບໍ່ຮູ້ຫຼາຍດອກ ພີ່ນ້ອງເອີຍເນາະ ກະເຮົາບໍ່ແມ່ນຜູ້ຍິງ ເບິ່ງຕົວຈິງ. ຜູ້ຊາຍນີ້ຮູ້ກໍມີແຕ່ນິ້ວຕິ ຄັນວ່າເລື່ອງນີ້ກະ ນິ້ວມັນເປັນແບບໃດ? ຜູ້ຊາຍນີ້ກໍໂຍ ເຈັບທ້ອງນີ້ກໍໂຍ ມີແຕ່ສອງຢ່າງນັ້ນແຫຼະ. ສອງຢ່າງ ໃສ່ລົງຕິ. ຄຳບໍ່ນັ້ນກໍໃສ່ຕິ່ງ. ໃສ່ຕິ່ງ ໃສ່ຕິ່ງກັບນິ້ວເນາະ. ນິ້ວກະເພາະແລ້ວ ຄຳວ່າເຈັບໃນທ້ອງໃນໄສ້. ໂດຍ. ປະມານນັ້ນ. ແຕ່ວ່າ ເງິນຜູ້ຍິງຫຼາຍຢ່າງນະ. ໃສ່ຕິ່ງ. ວິດແລ້ວບໍ່? ຜ່າແລ້ວບໍ່? ໂອ້ຍ ຜ່າແຕ່ດົນ. ເຈັບບໍ່ຜ່າໃສ່ຕິ່ງ? ໂຍເນາະ. ບໍ່ໄດ້ເຈັບ ບໍ່ໄດ້ເຈັບ. ໂອ້ ສາທຸ ເຮົາບໍ່ເປັນເດີເນາະ. ເຈົ້າຈະເປັນຕອນອາຍຸຈັກປີ? ຈັກປີເນາະບາດນີ້ ກະຜ່ານມາກະ 5-6 ປີແລ້ວນະ. ບໍ່ ເອົາເມຍແລ້ວ ສະແດງວ່າ ເອົາເມຍແລ້ວ. ເຮັດງານຢູ່ລາດບຸລີ ເຈັບມາຈົນຢາກຕາຍ ກໍໄປກວດນີ້ໄດ້ ມີແຕ່ວ່າກັນເປັນກະເພາະ. ມັນບໍ່ໄດ້ເຫັນໄດ໋ ເພາະວ່າເພິ່ນ ໂດຍ. ນັ້ນໃສ່ຕິ່ງນີ້ ຈົນໄປບໍ່ເປັນພຸ້ນແຫຼະມັນ. ໂດຍ. ເລົ່າອີກກ່ອນ ວ່າແລ້ວກໍ ເລົ່າ ຈັ່ງນະ. ເພິ່ນກວດ ເຮົາເລີຍທໍ້ໄດ້ກັບເລື່ອງການຜ່າຕັດນີ້ນະ. ກວດຍ່ຽວແລ້ວພໍ້ບັດນີ້ ພໍ້ບໍ່ມັນ? ນອນເດີເພິ່ນວ່າ ເປັນແນວໃດບໍ່ ອັນຕ້ອງໄດ້ຜ່າໃສ່ຕິ່ງເພິ່ນ. ໂອ້. ຕາຍກູຕິ. ຜ່າບາດນີ້ ບລັອກຫຼັງ ຢາ ບລັອກຫຼັງບໍ່? ຢາ ອັນນີ້ຢາຊາເຮົານີ້ນະ. ໂດຍ. ຕອນນີ້ເຮົາກໍບລັອກຫຼັງເອົາ ປວດຫຼັງ ເຈັບໆເດ້ ປວດຫຼັງຕອນນີ້ ຕັບເຈີບໍ່? ເພິ່ນກໍສີດຢາຊານີ້ແຫຼະ ຢາ. ໂດຍ. ພວກນ້ອຍ ຈາກສ່ວນນີ້ນີ້ ມັນບໍ່ແມ່ນຮ່າງກາຍເຮົາ. ໂດຍ. ຕີບໍ່ໄດ້ເດ້. ໂດຍ. ຈາກຂຶ້ນນີ້ນີ້ໄດ້ປົກກະຕິ. ວ່າໄງ ປະສາດເຮົາປົກກະຕິນະ ແຕ່ວ່າທາງລຸ່ມນີ້ເຮັດບໍ່ໄດ້ ເຄິ່ງກະໂຕ. ເປັນຊິ້ນສ່ວນເຮົານີ້ແຫຼະ. ໂດຍ. ມັນປາດ. ເຈັບຢູ່ຕິ? ບໍ່ ບໍ່ຮູ້ເມື່ອຊ້ຳ. ບໍ່ໄດ້ຮູ້ສຶກວ່າເພິ່ນເອົາມີດປາດ. ແຕ່ມັນຕີງບໍ່ໄດ້ເດ້ ຄື ໂດຍ ບໍ່ແມ່ນຊິ້ນສ່ວນເຮົານີ້. ໂດຍ ຄືວ່າຕັດຂາດກັນເລີຍຕິ? ຄືຕັດຂາດເຮົານີ້. ໂດຍ. ເພິ່ນແລ້ວບາດເພິ່ນເບິດສີດຢາບາດນີ້. ບິດໄປໜ້ອຍໜຶ່ງກໍໂອ້ ບິດໄປໜ້ອຍໜຶ່ງກໍໂອ້ ໂອ້ຍ ພີ່ນ້ອງເອີຍ. ໂດຍ. ໄອນີ້ກໍ ໂດຍ ໂອ້ໂທ້ ຈຸກ. ສັງເກດບໍ່ ຍາມເຈົ້າໄອ ໜັງທ້ອງນີ້ມັນຕຶງບໍ່? ແມ່ນແຫຼະ ຕ້ອງ ໂອ້ຍ ຈາມກໍຄືກັນ. ໂດຍ. ມັນເກັ່ງນີ້ ພໍຢາກຕາຍຕິ. ຝ່າຍມາຫຍິບລຸດກະກັກວ່ານີ້ ຫຍິບອີກຮອບສອງກະກັກວ່າ ເຈັບໄດ໋. ເພື່ອຜ່າຕັດ ໂອ້ຍ ທໍລະມານແຮງ. ມີແຕ່ຢາກໃຫ້ມັນເປັນເນາະ ໃຜກະຫຼີກລ່ຽງໄດ້ນີ້ ພະຍາດໂລຄາ. ໂອ້ ໂດຍ ຄືແບບຂອງນ້ອງນ້ອຍນີ້ ຜ່າຕັດມານີ້ກະພັກຟື້ນຢູ່ປະມານ 5-6 ເດືອນ. ບໍ່ຮອດ ບໍ່ເຮັດນະ. ແຕ່ວ່າແມ່ເຮົາຫາ ຜ່າມາເດືອນແລກ ລາວເປີດຮ້ານຍໍຕຸກນ້ຳສາລີເຊີຍເລີຍ. ອີງຕາມ ເອື້ອຍຂ້ອຍນະ 2-3 ເດືອນເພິ່ນກະຕີມວຍເຊີຍເອື້ອຍເຮົາ. ອີງຕາມ ບາງເທື່ອເພິ່ນສູ້ເອງດອກ ໃນຕົນໃນໂຕ ບາງເທື່ອຮ່າງກາຍ ຄືນ້ອງນ້ອຍບໍ່ໄດ້ຫຼິ້ນກິລານີ້ກໍວ່າ ບໍ່ ແຕ່ວ່ານ້ອງເພິ່ນກໍເບິ່ງຄົນແຂງແຮງຢູ່ ມື້ນັ້ນລາວຍໍຕຸກນ້ຳສາລີກໍຊິວໆ. ໄດ້ຢູ່ດອກ ນີ້ຕຽມໄປຫາເຫັດຍາມເດືອນ 6 ນີ້ເນາະ ຫາເຫັດຂາຍ ເຫັດດິນ ເຫັດລະໂງກຫັ້ນເດ້. ແລະຍ່າງອອກກຳລັງກາຍອອກຮອດພຸ້ນແຫຼະ ລົງເຫັນຄູ່ມື້ ຄູ່ມື້. ຊ່ວງຫາເຫັດນີ້ ກະບໍ່ຕ້ອງຄິດຫຼາຍເດີ ຈັກໜ່ອຍກະຕົນກະໂຕເຮົາມັນຊິຊຸດໂຊມນະ. ໂດຍ. ມີແຕ່ກິນ ນອນ. ກິນກໍບໍ່ໄດ້ ບັດຊິກິນຫຍັງ ກິນຫຍັງ? ກິນເຂົ້າ. ໂອ້ຍ ນີ້ແຫຼະ ອົມຢາລູກກອນນີ້ແຫຼະ. ກ່ອນນີ້ ສົມມຸດວ່າລະຫວ່າງຜ່າຕັດກັບອົມໂຕນີ້ນີ້ ແລ້ວມັນເຊົານີ້ ໂຕຊິອົມໂຕໃດ? ອົມໂຕນີ້ແຫຼະ ຍອມ ຍອມ. ບໍ່ ເລືອກ ເລືອກບໍ່? ຍອມເນາະ ຄັນຜ່າຕັດເນາະ. ອົມໂຕນີ້ຕິ? ອົມໂຕນີ້ດີກວ່າ ໂຢ. ສົມມຸດວ່າໄກ່ນວດເດ້. ອັນນີ້ ໂອ້ ໃຫ້ຂ້ອຍບ້ວນຂີ້ໄກ່ນວດ ຂ້ອຍກໍຊິບ້ວນນະ. ແມ່ນເລີຍ ອັນນີ້ເຂົາເຮັດວ່າບໍ່ຜ່າຢ່າງດຽວ. ບໍ່ ບໍ່ໃຫ້ກືນລົງໄປເລີຍ. ກືນ ກືນ ມັນຊິໄປຫຍິບໃໝ່ເດ້. ເຮົາກໍເຊີດນຳພີ່ນ້ອງ ວ່າຢອກ ຄວາມບໍ່ຢາກຜ່າຕັດຕິ ຢ້ານເນາະ. ມື້ນະເປັນຫຍັງຄືວ່າເຫັນອັນ ບ່າວວັດໄຊລົງວ່າພໍ່ແມ່ບໍ່ສົນໃຈ? ຮະ? ບໍ່ ໃສ ໂຕໃດ? ແລ້ວຄລິບຕອນແມ່ຫຍັງ ກ່ຽວກັບຄອບຄົວເຈົ້າເປັນຫຍັງກັນຕອນນັ້ນ? ຕອນໃດ? ເຫັນໃນຄລິບເຈົ້າໄດ໋ ມື້ ບໍ່ນະ. ບໍ່? ເອົາໄປ ຄອບຄົວນ້ອງນ້ອຍໄມ່ສົນໃຈນີ້ແຫຼະ ປະມານນີ້ແຫຼະ. ລືມໄປກວດບໍ່? ແມ່ບໍ່ໄປນຳບໍ່? ຈັ່ງວ່າແລ້ວ ຫົວຂໍ້ຄລິບເຈົ້າໄດ໋. ຫົວຂໍ້ຫະ? ໂດຍ. ແລ້ວຂ້ອຍກໍບໍ່ຈື່. ເຮົາເຈັບທ້ອງໃຫ້ໄປເຂົ້າຫ້ອງນ້ຳ. ເອົາ ບໍ່ໄຫວແລ້ວບາດນີ້. ໄປ ໄປ ໄປຊີ້ນະ. ເອົາຊ່າງເຖາະພີ່ນ້ອງເອີຍເນາະ ຄືຊິບໍ່ຈື່ແລ້ວ ມັນຫຼາຍຄລິບເດ້. ໂດຍ. ພີ່ນ້ອງເອີຍ ສຳລັບຄລິບນີ້ກໍຢູ່ດີມີແຮງ ພີ່ນ້ອງປຶກສາຫາລືກັນ. ຕອນນີ້ຫຼັກໆກໍມີແຕ່ສອງໜຸ່ມເພິ່ນເນາະ. ໃຊ່ແລ້ວ. ໜຸ່ມໜຶ່ງເຖົ້າໜຶ່ງ ພີ່ນ້ອງເອີຍເນາະ ມີເງິນມີງົບນ້ອງນ້ອຍເຮົາ ກະບ່າວນິວກໍຍັງບໍ່ມີນະພີ່ນ້ອງເນາະ ແຕ່ກະຊິຊ່ອຍເຫື່ອຊ່ອຍແຮງ ຄົ້ນຫາທາງ ທີ່ຊ່ອຍ ປິ່ນປົວເນາະພີ່ນ້ອງເນາະ ຮັກສາ ກັນ ເປັນການດີແລ້ວ. ຄັນວ່າຂ້າມໄປຝັ່ງໄທກະດີຢ່າງໜຶ່ງເນາະພີ່ນ້ອງເນາະ ຄັນກວດຢູ່ລາວເລີຍກະດີຢ່າງໜຶ່ງພີ່ນ້ອງເອີຍ. ມັນຢູ່ລາວເຮົາກະຊິປະຢັດງົບ ຂ້າມໄທເຮົາກະເປືອງງົບພີ່ນ້ອງເອີຍເນາະ. ກະ ຄັນວ່າເປັນໄປໄດ້ ຄັນວ່ານ້ອງເພິ່ນໝັ້ນໃຈວ່າເປັນກ້ອນເບົ້າແທ້ ກະເຮົາບໍ່ໄດ້ໝັ້ນແຫຼະ. ບໍ່ ນ້ອງເພິ່ນນະ ຄັນວ່າ ເຮົາ ໃຜກໍບໍ່ໄດ້ໝັ້ນແຫຼະ ເຈົ້າໂຕກໍບໍ່ໄດ້ໝັ້ນໃຈໄດ໋ ຕ້ອງໄປກວດອີກທີຢູ່ໃນໂຮງໝໍ ທີ່ເຮົາຊິຜ່າຕັດເລີຍນັ້ນເນາະ ອ້າຍເນາະ. ແມ່ນບໍ່? ເຮົາຈັ່ງໄດ້ຮູ້ຜົນຕວດແທ້ໆເນາະ. ຄະແນນໝໍເພິ່ນຊິຜ່າຕັດແທ້ໆ ເພິ່ນຊິບໍ່ຜ່າຕັດໄປໂດຍພະຍາການດອກ ເພິ່ນຕ້ອງກວດເບິ່ງໃຫ້ມັນແນ່ຊັດວ່າເປັນແທ້ບໍ່ ຫຼືບໍ່ເປັນຫັ້ນນະເນາະ ອ້າຍເນາະ. ແນວມັນ ເພິ່ນບໍ່ແມ່ນວ່າ ເຮົາເປັນກ້ອນເບົ້າເດີ ອັນທ່ານໝໍເອີຍ ປາດເຮົາແດ່ ເພິ່ນບໍ່ປາດໄດ໋ເຮີ້ຍ. ເພິ່ນຕ້ອງໄດ້ກວດກ່ອນ. ພໍ່ນ້ອງນ້ອຍລາວເວົ້າຢູ່ ໂດຍ ຄົນຢູ່ບ້ານນະ ໄປກວດຜ່າຕັດວ່າລາວເປັນໄສ້ຕິ່ງວ່າ ໂດຍ ແລ້ວບໍ່ແມ່ນ ຕາຍແລ້ວ ຕາຍ. ແນວໄປບອກເຂົາເອງບໍ່ວ່າເປັນ ບໍ່ເປັນ ອັນເປັນໄສ້ຕິ່ງນະ. ວ່າບໍ່ຄືກັນ ເຮົາກໍບໍ່ໄດ້ວ່າໄປບອກເພິ່ນດອກ. ໂດຍ ຕາຍແລ້ວ ເຮົາຕ້ອງໄປກວດນຳເພິ່ນກ່ອນ ໃຫ້ເພິ່ນໄປກວດ. ສົມມຸດຄືເຮົາຊິໄປກວດ ແມ່ນ ຢູ່ໄທນີ້ ເຮົາກໍບໍ່ເວົ້າແລ້ວວ່າເຮົາຊິເປັນອັນ ໂດຍ ຄົນເບົ້າເນາະ. ກໍມີແຕ່ວ່າເຈັບນັ້ນນີ້ ມີແລ້ວວິທີກວດ ແມ່ນເນາະ ແມ່ນ ຄືແບບເຮົາຊິໄປຜ່າ ເຮົາກໍບອກເພິ່ນແນວນັ້ນນະ ກັບບອກ ເຖິງຊິບອກເຂົາວ່າເຮົາເປັນກ້ອນເບົ້າ ເພິ່ນກໍບໍ່ປາດແຫຼະ ເພິ່ນຕ້ອງກວດກ່ອນ. ແມ່ນ ແມ່ນ ກວດໃຫ້ມັນຊັດເຈນນັ້ນແຫຼະ. ຄືແບບຂ້ອຍເປັນກະເພາະ ເປັນກົດໄຫຼຍ້ອນແທ້ໆນີ້ ຂ້ອຍໄປໂຮງໝໍມື້ນະ ທ່ານໝໍເອີຍ ເຮົາເປັນກົດໄຫຼຍ້ອນວ່າຊັ້ນ ກວດເບິ່ງລາວວ່າ ບໍ່ໝັ້ນໃຈ ແຍ່ທັງຫູຂ້ອຍ ແຍ່ດັງຂ້ອຍ ແຍ່ຄໍຂ້ອຍ ຄັກ ເຈົ້າມາເປັນລາວວຽດບໍ່? ແມ່ນ ແມ່ນ ແກະເສື້ອມາກວດໝົດກະຕົນກະໂຕນີ້ ໂອ້ຍວ່າ ນັ້ນເປັນແນວອື່ນ ໂດຍ ແຊກຊ້ອນເຂົ້າມາ ແມ່ນ ເພິ່ນກໍຕ້ອງກວດໃນນັ້ນກ່ອນນະ ເພິ່ນບໍ່ພາລະການດອກ. ໄດ້ກວດ ແຕ່ວ່າ ກັບເຄື່ອງມືໃນອັນລາວເຮົານີ້ກໍທັນສະໄໝເຕີບໜຶ່ງແຫຼະ ເພາະວ່າເພິ່ນນຳເຂົ້າມາຈາກຈີນແດ່ ນຳເຂົ້າມາແຕ່ຫວຽດນາມແດ່ນະ ເຄື່ອງມືນະ ໂອ້ ຫຼາຍ ທັນສະໄໝເຕີບໜຶ່ງຢູ່. ກໍມັນ ສ່ວນນັ້ນກໍຄືກັນ ໄດ້ກໍໄປກວດແຍ່ຫູຫຼັງ ແຍ່ຫູ ແຍ່ ບໍ່ ເຮົາເລີຍຢາກໃຫ້ເພິ່ນແຍ່ຫູ ແຍ່ອັນດັງແລ້ວມາແຍ່ປາກເຮົາ ໂອ້ຍ ບໍ່ເສັດວ່າ ທ່ານໝໍນີ້ວ່າ ແມ່ນບໍ່? ສົມມຸດແຍ່ປາກກ່ອນແລ້ວຈຶ່ງມາແຍ່ອັນນີ້ ເພິ່ນບໍ່ໄດ້ເອົາອັນດຽວກັນບໍ່ແຍ່? ອັນດຽວກັນ ອັນດຽວກັນເບິດ. ບໍ່ເສັດຊ້ຳ. ໂອ້ຍ ຕາບໍ່ຢາກໄປ ຄັນວ່າອັນ ບໍ່ ເວົ້າຫຍອກເພິ່ນຊື່ເດີພີ່ນ້ອງເດີ ຜ້າກອມແປັດ ຜ້າເພິ່ນເຊັດເດ້ ຜ້າຂາວໆນະ ແຍ່ຫູແລ້ວເຊັດ ແຍ່ຫູແລ້ວເຊັດ ແຍ່ດັງແລ້ວເຊັດ ມາລຽນລີດອອກວ່າ ຈັບປັບ ໂອ້ຍ ວ່າ ເຫັນວ່າເປັນຂອງຕົວເອງ ຂີ້ດຽດຄືກັນເດ້ເນາະ. ແທນວ່າ ແທນທີ່ກໍແຍ່ປາກກ່ອນຈັກໜ້ອຍເນາະ. ເອົາ ເວົ້າແລ້ວກໍຍືດຍາວ ພີ່ນ້ອງເອີຍ ໄປ ຢູ່ດີມີແຮງເດີພີ່ນ້ອງເດີ ບາຍບາຍ. ສະບາຍດີ. ໂດຍ ເວົ້າເລື່ອງອັນນີ້ຊື່ໆ ພີ່ນ້ອງເອີຍ. ໂອ້ຍ ແກະບັກກະດາເດ້ ບັກກະລາ. ບໍ່ດິນ ບໍ່ດິນ ນີ້ຊວນກັນດິນ.